ສຳບາຍດີເດີພໍ່ແມ່ພີ່ນ້ອງ ພົບຂ້ອຍແລ້ວ. ມື້ນີ້ຊິເຮັດປົ່ນມະເຂືອເນາະ ຕົ້ມນ້ຳໃສ່ປາແດກນະ ໃສ່ໜ້ອຍດຽວພໍ ຕາມດ້ວຍເກືອ. ຕົ້ມກໍງ່າຍໆເນາະ ໃສ່ນ້ຳປາແດກກັບເກືອເທົ່ານັ້ນ. ແລ້ວກໍໃສ່ໝາກພິກ ເຮົາຕົ້ມເອົາໝາກພິກ ໃສ່ເກືອໄປໜ້ອຍໜຶ່ງ ຕະໄຄ ໃບບັກກູດ ຮຽບຮ້ອຍ. ລໍມັນເດືອດແລ້ວເອົາບັກເຂືອລົງເນາະ ມັນຈະໄດ້ບໍ່ດຳ. ເຮົາມາລ້າງຜັກເນາະ ລ້າງມະເຂືອ ຕຽມໄວ້. ອັນນີ້ຜັກຫອມທີ່ເຮົາຊິໃສ່ ກໍຄືຕົ້ນປົ່ນມະເຂືອແລ້ວ ມີຫອມເປ ຫອມບົ່ວ ແລ້ວກໍໃບສະລະແໜ່. ໃບສະລະແໜ່ກໍຊື້ຕັ້ງແຕ່ວັນອາທິດພຸ້ນ ເປັນອັນນີ້ ເປັນມັນອັນນີ້ເບິດ ຊື້ເບິ່ງໂລດ. ນີ້ ກ່ອນເຮົາຊິເອົາໄປຕົ້ມ ເຮົາກໍຕ້ອງເອົາອອກຄວັນກ່ອນນະ ໄປຕົ້ມ. ຕອນນີ້ກໍນ້ຳພົດແລ້ວ. ເອົາແຕ່ໜ່ວຍອ່ອນ ໜ່ວຍໂຕແກ່ໆກໍເອົາໄວ້ກິນກັບແຈ່ວ. ມະເຂືອນີ້ເຂົາເອີ້ນມະເຂືອຫຍັງນະ? ເຂືອລາຍບ້ານເຮົາເອີ້ນນະ. ພາສາໄທເຂົາເອີ້ນເຂືອຄາງຄົກເນາະ. ອັນນີ້ກໍແບບເຂົາເກັບມາໃໝ່ໆເລີຍ ຊື້ມື້ວັນອາທິດ ເອົາມາໜຽນກິນແຊບຫູ. ແຕ່ວ່າເນື້ອມັນຊິບໍ່ຫຼາຍຄືບັກເຂືອອັນໜຶ່ງນະ. ຕັດໄປຕັດມາຫຼາຍໂພດເດ້ ໃສ່ບໍ່ເບິດດອກ. ເອົາແຫຼະ. ຕຳຫຼາຍກິນບໍ່ເບິດ. ແທ້ໆ ນ້ຳເຮົາພົດພໍດີເນາະ. ໂຕໃດໜ່ວຍໃຫຍ່ໆ ເຮົາກໍຜ່າເຄິ່ງ ມັນຈະໄດ້ສຸກໄວ. ອ່ອນດີເດ້ບັກເຂືອ ນີ້ ມີແຕ່ເນື້ອ. ໜ່ວຍນ້ອຍເຮົາກໍບໍ່ໄດ້ຜ່າເນາະ ເລີຍ. ເຮົາຊິທອດກິນກັບປາແດດດຽວເນາະ ປາແດດດຽວເຮົາກໍຕຽມໄວ້ແລ້ວ. ເຂົ້າເຮົາຂຸ້ມແລ້ວ ໄດ້ກະຊິກເຂົ້າກ່ອນ. ຊິມາຫັ່ນຕົ້ນຫອມໄວ້ເນາະ ເພາະວ່າຫຼານມະເຂືອສຸກ ເຮົາກໍຕຽມໄວ້ກ່ອນ ຈະໄດ້ງ່າຍໆ. ລໍມະເຂືອ ແລ້ວເຮົາຊິໄປທອດປາໄວ້ພ້ອມເນາະ ປາແດດດຽວ ຂ້ອຍເຮັດເອງເລີຍ ແຊບໆ ເຄັມໆ ນົວໆ. ດຽວຊິໃຫ້ເບິ່ງ ຫັ່ນອັນນີ້ກ່ອນ. ນີ້ໃບສະລະແໜ່ ເດັດໄວ້ ໃບມັນຫຼົ່ນເບິດ ເຫຼືອແຕ່ຍອດ. ເຮົາຊື້ໄວ້ດົນໂພດ. ເດັດເອົາໂຕອ່ອນໆ. ເຂົ້າເຮົາສຸກພໍດີເນາະ. ແໜມມະເຂືອກິນກັບເຂົ້າໜຽວຮ້ອນໆ ແຊບແທ້ແນ່ນອນ. ທອດປາແດດດຽວ. ຮຽບຮ້ອຍ. ນີ້ປາແດດດຽວຂອງເຮົາເນາະ ເຮົາຊິທອດກິນຕອນເຊົ້າສີ່ໂຕ ຕອນເພນກໍທອດອີກລອບໜຶ່ງ. ນີ້ປາແຫ້ງ ປາແດດດຽວ ຫອມໆ ໜ້າຕາເປັນຕາແຊບ. ໄປຕັ້ງນ້ຳມັນກ່ອນ ໄປທອດກິນກັບປົ່ນມະເຂືອນີ້ສຸດຍອດເລີຍ. ນີ້ເຮົາຕັ້ງນ້ຳມັນ ເຮົາກໍຊິທອດປາເຮົາ ເອົາລົງໄປທອດເລີຍ ເພາະວ່າບໍ່ຕ້ອງລໍມັນຮ້ອນ. ປາເຮົາຕາກແດດນີ້ ມັນຊິໄໝ້ກ່ອນ ຖ້ານ້ຳມັນມັນຮ້ອນ ເຮົາຕ້ອງເອົາລົງແລ້ວຄ່ອຍໆທອດ. ນີ້ ທອດພິກໄປພິກມາ ດຽວກໍສຸກເນາະ. ນີ້ ຫອມໆເລີຍ ເວລາໄປທອດປາແດດດຽວ. ລໍມັນສຸກກ່ອນເນາະ ເຫຼືອງໆ ແລ້ວຊິມາເບິ່ງອີກລອບໜຶ່ງເນາະ. ຂ້ອຍທອດໄປໄຟອ່ອນໆ ບໍ່ໄດ້ໃຊ້ໄຟແຮງເນາະ. ນີ້ປາຂອງເຮົາກໍສຸກແລ້ວເນາະ ເຫຼືອງກອບແລ້ວ ເຮົາກໍຊິປິດແກັສ ເອົາປາເຮົາຂຶ້ນບາດທີນີ້ ກອບໆເລີຍ. ໜ້າຕາເປັນຕາແຊບ ເປັນຕາແຊບ. ນີ້ມະເຂືອເຮົາກໍສຸກແລ້ວເນາະ ດຽວເຮົາຊິປິດແກັສຄືກັນ ຊິຕ້ອງໄປປົ່ນໄວ້ບັດນີ້. ດຽວເຮົາຊິຕັກເອົາບັກພິກກ່ອນ. ເຮົາຊິມາຕຳໝາກພິກກັນ ຕຳກໍລະວັງມັນມີນ້ຳ ເວລາເຮົາໄປຕົ້ມ ລະວັງຟົ້ງເຂົ້າຕາເດີ້ ຫຼັບຕາເອົາເອງເດີ້ ຫຼັບຕາ ຕຳຖືກ ຕຳຜິດ. ມ້ຽນມະເຂືອນີ້ເຮົາບໍ່ໄດ້ໃສ່ຊີ້ນປາຊີ້ນຫຍັງເນາະ ເຮົາມ້ຽນແບບມະເຂືອລ້ວນໆ ພິກ ປາແດກ ແປ້ງນົວກໍຈົບເນາະ. ນີ້ເຮົາຕຳໝາກພິກແຫຼກແລ້ວ ເຮົາກໍຊິເອົາບັກເຂືອເຮົາລົງ ນີ້ບັກເຂືອເຮົາຕັກໃສ່ຖ້ວຍໄວ້ ຊຶບ ໃສ່ລົງໄປ ຮ້ອນໆ ເຮົາກໍຊິປຸງເລີຍເນາະ. ນີ້ ຂັ້ນຕອນແລກຄືໃສ່ແປ້ງນົວລົງໄປ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ແລ້ວກໍໃສ່ນ້ຳປາແດກເນາະ ໃສ່ໜ້ອຍໜຶ່ງ ເພາະວ່າເຮົາໃສ່ຕອນຕົ້ມເລີຍ ແຕ່ວ່າເຮົາບໍ່ໄດ້ເອົານ້ຳຕົ້ມມາໃສ່ໄງ ກໍເລີຍໃສ່ໜ້ອຍໜຶ່ງ ເພື່ອຄວາມນົວ ບໍ່ໄດ້ໃສ່ຫຼາຍເນາະ. ຕາມດ້ວຍນ້ຳປາ ໃສ່ເລີຍນ້ຳປາ ແລ້ວກໍຍົວເຂົ້າກັນແບບນີ້ ໂຄເລ ໂຄເລ. ມັນຊິເຜັດແຮງບໍ່ຈັກ ຄົນກິນເຜັດບໍ່ໄດ້ ໃສ່ບັກພິກຫຼາຍນະ ແຕ່ວ່າປົ່ນມະເຂືອບໍ່ເຜັດກໍບໍ່ແຊບນະ. ດຽວເຮົາຊິເອົາຕົ້ນຫອມມາໃສ່ແບບນີ້ ບໍ່ໄດ້ມ້ຽນໃຫ້ມັນແຫຼກປານໃດເນາະ ເພາະວ່າໃຫ້ໄວ້ມັນເປັນຕອນໆ ເວລາກິນກໍຂຸຍເອົາເປັນຕອນໂລດ. ໜ້າກິນຂະໜາດ ເປັນຕາແຊບ ກິນກັບເຂົ້າໜຽວຮ້ອນໆ ກັບປາແດດດຽວທອດ ທອດປາແດດດຽວຂອງເຮົາ ສຸດຍອດເລີຍ. ນີ້ເຮົາກໍຊິເອົາຕົ້ນຫອມກັບໃບສະລະແໜ່ທີ່ເຮົາຕຽມໄວ້ກ່ອນໜ້ານັ້ນເນາະ ເຮົາມາໃສ່ ໃສ່ໃບສະລະແໜ່ລົງໄປ ຫອມ ໜ້າກິນຂຶ້ນຫຼາຍເທົ່າເລີຍ. ປະສົມມັນເຂົ້າກັນແລ້ວກໍແລ້ວ ນີ້ປົ່ນມະເຂືອເຮົາ ແລ້ວຮຽບຮ້ອຍ. ມາເດີ້ ມາກິນເຂົ້ານຳກັນບັດທີນີ້ ແຊບແທ້ແນ່ນອນ. ນີ້ ໂອ້ ເປັນຕາແຊບ. ດຽວຂໍອະນຸຍາດຊີມເນາະ ໃສ່ມືນີ້ແຫຼະ ລືມເອົາບ່ວງ. ແຊບ. ນີ້ເຮົາຕຽມທຸກຢ່າງແລ້ວຮຽບຮ້ອຍເນາະ. ອັນນີ້ມ້ຽນມະເຂືອກັບປາແດດດຽວທີ່ເຮົາທອດ. ໜ້າກິນບໍ່ທຸກຄົນ? ມາເດີ້ ກິນເຂົ້ານຳກັນແຊບໆ.